In northern Laos, farmers face mounting challenges: unpredictable rainfall, shifting seasons, soil degradation. For 2 days in Luang Prabang, farmers, researchers and government partners gathered to share knowledge. Organized by LURAS Project and its partners, the Climate Smart Agriculture Learning Event brought people together, turning shared challenges into open conversations. What follows are the testimonies of farmers adapting to the changing conditions brought by climate change. ນ້ຳຫັ້ນກໍພົບບັນຫາລະດູແລ້ງ ຄືນ້ຳຢາກບໍ່ພໍປານໃດແຫຼະ ນ້ຳເມືອງເນາະ ເພາະວ່ານ້ຳຫ້ວຍແຫ້ງ. ຄືເລື່ອງງົວນີ້ຫຼັກໆແມ່ນເລື່ອງຂອງຫຍ້າ ການຈັດການຫຍ້າເນາະ. ຄືເຮົາຮູ້ສະພາບດິນຟ້າອາກາດທຸກມື້ນີ້ເຮົາ ມັນປ່ຽນແປງຫຼາຍ ມັນຮ້ອນເນາະ ບາງທີບໍ່ແມ່ນຍາມ ແມ່ນຍາມຝົນມັນກໍບໍ່ຝົນຫັ້ນນະ. ຜົນກະທົບຈາກດິນຟ້າອາກາດທີ່ເຮົາເຈີດຽວນີ້ ມັນກໍຄືອາກາດຮ້ອນເກີນໄປ ມັນເຮັດໃຫ້ໝາກຫຸ່ງຂອງເຮົາມັນດອກຫຼົ່ນ ແລະເປັນໝາກແລ້ວມັນກໍໝາກບໍ່ຈັບ ນ້ຳມັນກໍແຫ້ງ ດິນກໍແຂງ. ຜົນກະທົບທີໜຶ່ງເລີຍກໍຄືເຮັດໃຫ້ຕົ້ນໄມ້ເຮົາເກີດໂລກ ບໍ່ວ່າຈະເປັນໂລກເຊື້ອລາຕ່າງໆ ຈາກແມງໄມ້ທີ່ມັນວ່າໄປຂີ້ໃສ່ເນາະ ເຮັດໃຫ້ໝາກໄມ້ບໍ່ງາມ. ຖັດມາກໍຄືໝາກໄມ້ເນົ່າ ແລ້ວກໍເຮັດໃຫ້ມັນຫຼົ່ນ ກໍເກີດຄວາມເສຍຫາຍ ເຮັດໃຫ້ຜົນຜະລິດຂອງເຮົາມັນບໍ່ງາມ ບໍ່ໄດ້ຕາມຄວາມຄາດຄະເນໄວ້. At this learning event, farmers didn't just share problems, they shared solutions. ເຮົາໄດ້ປັບປ່ຽນກໍຄືການຫາແນວພັນຫຍ້າມາປູກ ກໍຄືອາດຈະເອົາຫຍ້າທີ່ຄ່ອນຂ້າງທົນແລ້ງມາປູກ ເຊັ່ນພວກຫຍ້າເນເປຍ ຫຍ້າກິນີເນາະ ເປັນຫຼັກ ເພື່ອຈະເອົາມາເປັນອາຫານ ຫຼືເຮົາຈະບົດຫຍ້າໃນຊ່ວງເດືອນ 7 ເດືອນ 8 ເດືອນ 9 ນີ້ ບົດແລ້ວເອົາມາໝັກກຽມເພື່ອໃຫ້ມັນກິນລະດູແລ້ງໃຫ້ມັນພຽງພໍ. ໄດ້ຈັກດູດຈາກຫ້ວຍມາໃສ່ ເພາະວ່າຝາຍມັນຢູ່ເທິງໄຫຼມາບໍ່ພໍ ໄດ້ໃສ່ຈັກດູດສະເສີມ. ນ້ອງໃຊ້ວິທີແກ້ໄຂໂດຍການເອົາຝຸ່ນບົ່ມເຂົ້າໄປໃສ່ໃຫ້ມັນ ແລ້ວກໍໃຊ້ເຟືອງປົກ ແລະໃສ່ນ້ຳຈຸລິນຊີສັງເຄາະແສງພົ່ນ ເພື່ອໃຫ້ມັນແຂງແຮງ ແລະທົນທານຕໍ່ສະພາບອາກາດທີ່ປ່ຽນແປງ. ເນື່ອງຈາກວ່າພື້ນທີ່ເຮົາເນາະ ເຮົາໃນປັດຈຸບັນເຮົາໂຟກັສໃນຄວາມຍືນຍົງ ຄວາມຫຼາກຫຼາຍ ເຮົາບໍ່ໄດ້ມີແຕ່ສິ່ງດຽວ ຄືໄມ້ໃຫ້ໝາກ ເຮົາຂໍເວົ້າແບບນີ້ ເຮົາໂຟກັສໃນເລື່ອງ permaculture ລະບົບນິເວດກະສິກຳແບບຍືນຍົງ ຫັ້ນຄືເຮົາແບ່ງເລເຢີຂອງຕົ້ນໄມ້ແຕ່ລະຊະນິດ ຈະມີຕົ້ນໄມ້ໃຫຍ່ ໄມ້ຜົນ ຖັດມາກໍຈະເປັນພືດສະໝຸນໄພ ພືດໝາກເຜັດ ໝາກເຂືອ ແລ້ວກໍພືດຄຸມດິນ ແລ້ວກໍພືດໃຕ້ດິນ ພືດໃຫ້ຫົວ ມັນມີຄວາມຫຼາກຫຼາຍ ແລ້ວລະບົບນິເວດມັນຈະຈັດການຂອງຕົວມັນເອງ. Adapting to climate change isn't just about new practices and techniques. It is about having the right tools and information to manage risk. Learning together, adapting together. The climate crisis demands urgent action. But in these fields, in these communities, the solutions are already growing.